ບົດຝຶກຫັດ ຈົ່ງແຕ່ງບົດອະທິບາຍພິສູດວິຈານຄຳສຸພາສິດທີ່ວ່າ ເຮືອລົງແກ້ງ ແປ້ງຫົວໃຫ້ມັນຄ່ອງ, ຫົວຄ່ອງທ້າຍ ອ້າຍຄ່ອງນ້ອງ, ເຮືອລົ້ມກະບໍ່ຈົມ. ສະບາຍດີນ້ອງໆນັກຮຽນໝົດທຸກຄົນ. ຄລິບນີ້ກໍມາພົບກັບອາຈານ ດວງມາລາ ທອງສະຫວັນ ຄືເກົ່າ. ມື້ນີ້ອາຈານຈະພາພວກນ້ອງມາແຕ່ງບົດອະທິບາຍພິສູດວິຈານຄຳສຸພາສິດເນາະ, ເຊິ່ງວ່າອັນນີ້ເປັນຫົວບົດສອບເສັງນັກຮຽນເກັ່ງຊັ້ນ ມ.4 ເຊິ່ງວ່າຕອນນີ້ແມ່ນເຮົາເດີນທາງມາຮອດ EP ທີ 7 ແລ້ວ. ສຳລັບຜູ້ໃດທີ່ສົນໃຈອີບຸກ ໜັງສືເອເລັກໂທນິກຂອງອາຈານເນາະ, ເຊິ່ງວ່າຕອນນີ້ກໍມີຫຼາຍແບບເນາະ, ມີຫົວບົດສອບເສັງຈົບຊັ້ນ ມ.4 ມ.7 ພາກແຕ່ງເນາະ ພາສາລາວວັນນະຄະດີ, ເຊິ່ງວ່າໃນນັ້ນກໍຈະມີທັງໂຄງຮ່າງ ແລະກະບົດຫັດແຕ່ງຕົວຈິງ, ແລ້ວກໍຫົວບົດສອບເສັງນັກຮຽນເກັ່ງຊັ້ນ ມ.4 ຊັ້ນ ມ.7 ເນາະ, ມີທັງພາກທິດສະດີ ແລະພາກແຕ່ງເນາະ, ເຊິ່ງວ່າຈະໄດ້ລະບຸແຕ່ລະປີຢ່າງລະອຽດ. ໃນນັ້ນມີທັງຄຳຖາມແລ້ວຄຳຕອບພ້ອມ. ຈາກນັ້ນກໍມີປຶ້ມການສ້າງຄຳວະລີປະໂຫຍກ ແລະການແຕ່ງບົດຫັດແຕ່ງເນາະ. ຕົວນີ້ຈະເປັນການຮວບຮວມທີ່ແບບວ່າສັ້ນກະທັດຮັດ ແຕ່ວ່າສາມາດເຂົ້າໃຈໄດ້ດີ. ສຸດທ້າຍຈະເປັນປຶ້ມບົດພັນລະນາເນາະ, ບົດພັນລະນາທີ່ໃຊ້ໃນຊັ້ນປະຖົມ ແລະກະຊັ້ນ ມ.1 ເນາະ. ສຳລັບຜູ້ໃດທີ່ວ່າສົນໃຈເນາະ ແມ່ນໃຫ້ຕິດຕໍ່ມາທາງເບີທີ່ຂຶ້ນໂຊໜ້າຈໍນີ້ໄດ້ເລີຍ. ບາດນີ້ເຮົາມາເຂົ້າສູ່ການແກ້ບົດຝຶກຫັດຂອງເຮົາເນາະ, ເຊິ່ງຄຳຖາມມີຢູ່ວ່າ ຈົ່ງແຕ່ງບົດອະທິບາຍພິສູດວິຈານຄຳສຸພາສິດທີ່ວ່າ ເຮືອລົງແກ້ງ ແປ້ງຫົວໃຫ້ມັນຄ່ອງ, ຫົວຄ່ອງທ້າຍ ອ້າຍຄ່ອງນ້ອງ, ເຮືອລົ້ມກະບໍ່ຈົມເນາະ. ເຊິ່ງນີ້ເປັນຄຳຖາມທີ່ເພິ່ນໃຫ້ມາເນາະ. ຕົວນີ້ກໍເປັນຫົວບົດໜຶ່ງທີ່ວ່າເຄີຍອອກສອບເສັງນັກຮຽນເກັ່ງວ່າຊັ້ນຊະເນາະ. ເຊິ່ງກ່ອນທີ່ວ່າເຮົາຈະໄປແກ້ ຫຼືວ່າໄປແຕ່ງໄດ້ເນາະ, ກ່ອນອື່ນໝົດເຮົາຕ້ອງຮູ້ຄວາມໝາຍຂອງຄຳສຸພາສິດໂຕນີ້ກ່ອນ. ສຳລັບຄຳສຸພາສິດທີ່ວ່າ ເຮືອລົງແກ້ງ ແປ້ງຫົວໃຫ້ມັນຄ່ອງ, ຫົວຄ່ອງທ້າຍ ອ້າຍຄ່ອງນ້ອງ, ເຮືອລົ້ມກະບໍ່ຈົມເນາະ, ໂຕນີ້ແມ່ນຈະເວົ້າເຖິງຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນນັ້ນເອງເນາະ. ສ່ວນຫຼັກຖານໃນການທີ່ເຮົາຈະເອົາມາພິສູດໂຕນີ້ກໍມີຫຼາຍໆຢ່າງເລີຍເນາະ, ເຊິ່ງວ່າເຮົາຈະມາເບິ່ງໃນການແຕ່ງຕົວຈິງເລີຍ. ຕໍ່ໄປແມ່ນອາຈານຈະພາພວກນ້ອງມາເບິ່ງການສ້າງໂຄງຮ່າງຂອງບົດອະທິບາຍພິສູດ ແລະ ວິຈານໃນຫົວຂໍ້ນີ້. ເຮົາມາເລີ່ມຕົ້ນຈາກການຕັ້ງບັນຫາກັນເລີຍເນາະ. ສຳລັບການຕັ້ງບັນຫາແມ່ນເຮົາຈະອະທິບາຍຄວາມໝາຍ ແລະ ຄວາມສຳຄັນຂອງຄວາມສາມັກຄີ. ອັນທີສອງແມ່ນເຮົາຈະມາຂຽນຫົວບົດຄືນ. ຕໍ່ໄປແກ້ໄຂບັນຫາ. ອະທິບາຍເຮືອລົງແກ້ງ ແປ້ງຫົວໃຫ້ມັນຄ່ອງເນາະ, ຫົວຄ່ອງທ້າຍ ອ້າຍຄ່ອງນ້ອງ, ເຮືອລົ້ມກະບໍ່ຈົມ. ປຽບທຽບບົດກອນໃສ່ກັບຄົນເຮົາ, ຫຼັງຈາກນັ້ນກໍອະທິບາຍພິສູດ. ຕໍ່ໄປອະທິບາຍຄວາມສາມັກຄີເປັນບໍ່ເກີດແຫ່ງຄວາມສຳເລັດ. ຖ້າບໍ່ມີຄວາມສາມັກຄີຈະເປັນແນວໃດ? ໂຕນີ້ໃຫ້ອະທິບາຍ ແລະ ວິຈານ. ຄຳສຸພາສິດຂ້າງເທິງເນາະ ເປັນຄຳສຸພາສິດທີ່ວ່າຖືກຕ້ອງເນາະ, ແລ້ວຍ້ອນວ່າເຫດຜົນໃດເຮົາຂຽນໃສ່. ບາດນີ້ເຮົາຈະຝຶກຝົນຫຼໍ່ຫຼອມຕົນເອງແນວໃດ? ແລະ ສຸດທ້າຍຂຽນຫົວບົດຄືນ. ອັນນີ້ແມ່ນໂຄງຮ່າງການແກ້ໄຂບັນຫາ. ບາດນີ້ຂັ້ນຕອນໃນການສະຫຼຸບບັນຫາ. ອະທິບາຍຄືນຄວາມໝາຍຄວາມສຳຄັນຂອງຄວາມສາມັກຄີ. ຕໍ່ໄປສະແດງຄວາມຄິດເຫັນຂອງຕົນໃສ່ຫົວບົດ. ແລ້ວສຸດທ້າຍເຮົາຕ້ອງມາຂຽນຫົວບົດອັດທ້າຍເນາະ. ທີ່ຜ່ານໄປນັ້ນເນາະ ຈະເປັນພຽງໂຄງຮ່າງໃນການແຕ່ງຄຳສຸພາສິດໂຕນີ້ເນາະ, ຢ້ຳວ່າເປັນພຽງແຕ່ໂຄງຮ່າງທີ່ວ່າຊ່ວຍໃຫ້ເຮົາສາມາດຈັດລຳດັບເຫດການໃດຕ່າງໆເນາະ, ວ່າເວລາທີ່ເຮົາແຕ່ງຕົວຈິງ ເຮົາຈະເວົ້າອັນໃດຂຶ້ນກ່ອນ, ຈະເວົ້າອັນໃດຕາມຫຼັງ ເພື່ອໃຫ້ການແຕ່ງຂອງເຮົາມັນງ່າຍລາບລື່ນ. ດັ່ງນັ້ນເຮົາຈຶ່ງມີການສ້າງໂຄງຮ່າງແບບນີ້ໃຫ້ຕົວເອງກ່ອນ ແລ້ວເຮົາຈຶ່ງແຕ່ງໄດ້ເນາະ. ແຕ່ວ່າສົມມຸດວ່າໃນສອບເສັງ ຫຼືວ່າກວດກາຕ່າງໆຫັ້ນນະ, ໂຕນີ້ແມ່ນເຮົາຈະສົ່ງໃຫ້ອາຈານບໍ່ໄດ້ເນາະ. ບົດທີ່ເຮົາຈະສົ່ງໃຫ້ອາຈານໄດ້ຈະຕ້ອງເປັນບົດແຕ່ງທີ່ວ່າຕົວຈິງເນາະ, ທີ່ບໍ່ແມ່ນໂຄງຮ່າງແບບນີ້. ບົດຫັດແຕ່ງຕົວຈິງ. ບົດອະທິບາຍພິສູດວິຈານຄຳສຸພາສິດທີ່ວ່າ ເຮືອລົງແກ້ງ ແປ້ງຫົວໃຫ້ມັນຄ່ອງ, ຫົວຄ່ອງທ້າຍ ອ້າຍຄ່ອງນ້ອງ, ເຮືອລົ້ມກະບໍ່ຈົມ. ການດຳລົງຊີວິດຢູ່ໃນສັງຄົມ, ແນ່ນອນແລ້ວວ່າເຮົາບໍ່ສາມາດທີ່ຈະຢູ່ຄົນດຽວໄດ້. ເຮົາຕ້ອງອາໄສຢູ່ເປັນກຸ່ມເປັນກ້ອນ, ເປັນເຜົ່າວົງຕະກູນ. ເມື່ອເຮົາຢູ່ນຳກັນຫຼາຍຄົນຈະເຮັດໃຫ້ເຮົາຮູ້ສຶກປອດໄພ ແລະ ເວລາທີ່ວ່າມີບັນຫາຫຍັງກໍສາມາດຊ່ວຍເຫຼືອກັນໄດ້. ດັ່ງຄຳສຸພາສິດທີ່ວ່າ ເຫືອລົງແກ້ງ ແປ້ງຫົວໃຫ້ມັນຄອງ. ຫົວຄອງທ້າຍ, ອ້າຍຄອງນ້ອງ, ເຮືອລົ້ມກະບໍ່ຈົມ. ເຮືອເປັນອຸປະກອນພາຫະນະຊະນິດໜຶ່ງ ທີ່ເຮົາໃຊ້ໄວ້ເພື່ອການຄົມມະນາຄົມຂ້າມນ້ຳຂ້າມທ່າຕ່າງໆ ໃນການເດີນທາງທາງເຮືອ ຫຼື ທາງນ້ຳ. ແນ່ນອນແລ້ວກໍຕ້ອງພົບກັບຄວາມຫຍຸ້ງຍາກໜ້ອຍໜຶ່ງ ເຊັ່ນ ນ້ຳແຫ້ງ, ແກ້ງຫີນຕ່າງໆ. ດັ່ງນັ້ນ, ກ່ອນທີ່ເຮົາຈະອອກເດີນທາງໂດຍເຮືອ, ເຮົາຕ້ອງກວດສອບເຮືອໃຫ້ມັນດີ, ໃຫ້ມັນແໜ້ນ, ແປ້ງໃຫ້ມັນຄອງ ເພື່ອບໍ່ໃຫ້ເກີດບັນຫາອັນຕະລາຍ ແລະ ເຮືອຈົມໃນລະຫວ່າງການເດີນທາງ. ຄືກັບຄົນເຮົາທີ່ດຳລົງຊີວິດຢູ່ໃນສັງຄົມຄອບຄົວ, ແນ່ນອນແລ້ວ ກ່ອນທີ່ເຮົາຈະເຮັດຫຍັງຕ້ອງມີການຄົ້ນຄິດ, ພິຈາລະນາ ແລະ ປຶກສາຄອບຄົວໃຫ້ດີເສຍກ່ອນ ເພື່ອໃຫ້ໄດ້ຮັບຄວາມປອດໄພ ແລະ ຜົນທີ່ດີ. ຖ້າສິ່ງໃດທີ່ບໍ່ຄວນເຮັດ, ພໍ່ແມ່ອ້າຍນ້ອງກໍຕ້ອງມີການຕັກເຕືອນບອກສອນ ແລະ ພ້ອມທັງປຶກສາແນະນຳແນວທາງທີ່ດີໃຫ້ກັບເຂົາ, ເພາະຄວາມຄິດຜູ້ດຽວອາດຈະຕັດສິນໃຈ ຫຼື ເຮັດບໍ່ໄດ້ດີທີ່ສຸດ. ສະນັ້ນ, ເວລາທີ່ເຮົາຈະເຮັດຫຍັງ, ເຮົາຕ້ອງມີການປຶກສາຫາລືກັນ ເພື່ອເລືອກເອົາຄວາມຄິດທີ່ດີທີ່ສຸດ, ດັ່ງຄຳເວົ້າທີ່ວ່າ ອ້າຍຮູ້ສອງ, ນ້ອງຮູ້ໜຶ່ງ. ຈາກຄຳເວົ້າດັ່ງກ່າວກໍໄດ້ພິສູດໃຫ້ເຮົາເຂົ້າໃຈວ່າ ການທີ່ເຮົາເຮັດວຽກບາງສິ່ງບາງຢ່າງຄົນດຽວກໍອາດຈະດີ, ແຕ່ການທີ່ມີຄົນອ້ອມຂ້າງມາຊ່ວຍຄິດ, ຊ່ວຍໃຫ້ຄຳປຶກສາ ຍ່ອມຈະໄດ້ຄວາມຄິດ ແລະ ຜົນທີ່ດີກວ່າຢູ່ແລ້ວ. ເຊັ່ນວ່າ ການຕໍ່ສູ້ກັບສັດຕູໃນສະໄໝກ່ອນ, ຖ້າຄົນດຽວຕໍ່ສູ້ພວກສັດຕູອາເມລິກາ ແນ່ນອນວ່າບໍ່ມີວັນຊະນະຢູ່ແລ້ວ. ແຕ່ຍ້ອນປະຊາຊົນລາວທຸກຄົນຊ່ວຍກັນລຸກຮືຂຶ້ນຕໍ່ສູ້ ຈົນໄດ້ຮັບໄຊຊະນະ ແລະ ປະກາດເປັນປະເທດ ສປປ ລາວ ໃນວັນທີ 2 ທັນວາ ປີ 1975. ນັ້ນກໍສະແດງໃຫ້ເຮົາເຫັນວ່າຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ ຍ່ອມໄປສູ່ຄວາມສຳເລັດອັນສູງສຸດ. ແຕ່ກົງກັນຂ້າມ, ຖ້າບໍ່ມີຄວາມສາມັກຄີ ເຮັດຫຍັງກໍຍາກທີ່ຈະສຳເລັດ. ພ້ອມນັ້ນກໍເຮັດໃຫ້ບໍ່ມີຄວາມເຂົ້າໃຈ, ເກີດມີສັດຕູພາຍໃນ. ຄົນອື່ນທີ່ບໍ່ຫວັງດີກັບເຮົາກໍເຂົ້າມາແຊກແຊງໄດ້ງ່າຍ. ດັ່ງຄຳສຸພາສິດທີ່ວ່າ ໂຮມກັນເຮົາຢູ່, ແຍກໝູ່ເຮົາຕາຍ. ຈາກສຸພາສິດດັ່ງກ່າວກໍໄດ້ສະແດງໃຫ້ເຫັນວ່າ ການບໍ່ສາມັກຄີກັນເຮັດໃຫ້ທຸກວຽກງານບໍ່ປະສົບຜົນສຳເລັດ, ໂດຍສະເພາະໃນພາລະກິດການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ຕ້ອງອາໄສທຸກຄົນພາຍໃນຊາດຮ່ວມແຮງຮ່ວມໃຈກັນຊ່ວຍ ປະເທດຊາດຈຶ່ງຈະກ້າວໜ້າ ແລະ ຖາວອນໄດ້. ຄຳສຸພາສິດດັ່ງກ່າວເປັນຄຳສຸພາສິດທີ່ຖືກຕ້ອງທີ່ສຸດ. ເພາະການມີຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ ຍ່ອມດີກວ່າການຢູ່ຢ່າງໂດດດ່ຽວດ່ຽວດາຍ. ສະນັ້ນ, ພວກເຮົາທີ່ດຳລົງຊີວິດຢູ່ໃນສັງຄົມ, ເຮົາຕ້ອງຝຶກຝົນຕົນໃຫ້ເປັນຄົນທີ່ມີມິດຕະພາບທີ່ດີກັບຄອບຄົວ, ໝູ່ເພື່ອນຝູງ, ມີຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ, ດັ່ງຄຳສຸພາສິດທີ່ວ່າ ເຫືອລົງແກ້ງ, ແປ້ງຫົວໃຫ້ມັນຄອງ, ຫົວຄອງທ້າຍ, ອ້າຍຄອງນ້ອງ, ເຮືອລົ້ມກະບໍ່ຈົມ. ຜ່ານການອະທິບາຍ, ພິສູດ, ວິຈານມາຂ້າງເທິງນັ້ນ, ສາມາດສະຫຼຸບໄດ້ວ່າ ການທີ່ເຮົາມີຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ ຍ່ອມນຳພາໄປສູ່ຄວາມສຳເລັດໃນທຸກວຽກງານ, ໂດຍສະເພາະແມ່ນໃນພາລະກິດການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ດັ່ງນັ້ນ, ໃນນາມທີ່ນ້ອງເອງເປັນນັກຮຽນຄົນໜຶ່ງ, ນ້ອງຈະຝຶກຝົນຕົນໃນການສ້າງຄວາມສາມັກຄີທີ່ດີກັບຄອບຄົວ, ສັງຄົມ, ເພື່ອຊ່ວຍກັນພ້ອມກັນປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ດັ່ງຄຳສຸພາສິດທີ່ວ່າ ເຫືອລົງແກ້ງ, ແປ້ງຫົວໃຫ້ມັນຄອງ, ຫົວຄອງທ້າຍ, ອ້າຍຄອງນ້ອງ, ເຮືອລົ້ມກະບໍ່ຈົມ. ເນາະ ແລະ ນັ້ນກໍເປັນການແຕ່ງບົດອະທິບາຍພິສູດ ແລະ ວິຈານຄຳສຸພາສິດດັ່ງກ່າວເນາະ. ສຳລັບຜູ້ໃດທີ່ວ່າສົນໃຈຢາກໃຫ້ອາຈານແຕ່ງຫົວຂໍ້ໃດ ແມ່ນສາມາດມາຄອມເມັນໄດ້ທີ່ໃຕ້ຄລິບໄດ້ເລີຍເນາະ. ແລ້ວສຳລັບຜູ້ໃດທີ່ວ່າ ເຂົ້າມາເບິ່ງຄລິບນີ້ເນາະ ຝາກກົດໄລກົດແຊໃຫ້ອາຈານນຳ. ສຳລັບຜູ້ໃດທີ່ວ່າຍັງບໍ່ໄດ້ກົດຕິດຕາມ ແມ່ນຝາກກົດຕິດຕາມຊ່ອງຢູທູບອາຈານແດ່ເດີ. ແລ້ວພົບກັນໃໝ່ໃນຄລິບຕໍ່ໄປ.